າເລັວ ມາເລັວ ມານີ້ ມາ ແມ່ທາຢາໃຫ້ມາ. ອັນນີ້ອ້າປາກ ຄັບ ມານັ່ງຕົງນີ້ ນັ່ງລົງ. ນີ້ໃຊ່ໄໝ? ໃຊ່ ທາປາກ ເຈັບປາກໄໝ? ເຈັບ ດຽວແມ່ທາໃຫ້. ນັ່ງລົງກ່ອນ ນັ່ງລົງ ນັ່ງລົງ ນັ່ງລົງນະ. ອວຍໜ້າມາຊິ ອວຍໜ້າມາ. ເອີ ນັ່ງລົງ ອ້າ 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 ຄັບ ຄັບ ດຽວແມ່ທາໃຫ້. ຢ່າແຫງນຂຶ້ນຂະໜາດນັ້ນ ແຫງນທຳໄມ? ສັ່ນຄົນອີກ ທາຢາກໍໄດ້. ເຈັບປາກນ້ອງຄິນກໍໄດ້. ໄປໃຫ້ໝໍເພິ່ນເບິ່ງ ໝໍເພິ່ນວ່າເປັນແບບຕິດເຊື້ອໂລກທາງປາກຫັ້ນນະ ປາກຢາກເປັນແຜ ແລ້ວກະມືໃນຈຸດແດງຢາກຂຶ້ນໃນມື ກໍເລີຍເພິ່ນໃຫ້ຢາມາທາກ່ອນ. ແຕ່ເພິ່ນກໍບໍ່ໄດ້ໄຂ້ເດ້ ແລະ ບໍ່ໄດ້ບໍ່ສະບາຍຫັ້ນນະ. ມື້ນີ້ກໍສະຫວັດດີສົ່ງທ້າຍປີເກົ່າເດີທຸກຄົນເດີ. ແຕ່ວ່າບໍ່ໄດ້ໄປໃສ ມື້ນີ້ຊິໄປເຮັດງານຄືເກົ່າເດ້ ໜິງກໍໄດ້. ເພາະວ່າຕອນແລກນະ ໜິງຄິດວ່າຈະຢຸດເນາະ ເພາະວ່າທາງຮ້ານໜິງນະ ເພິ່ນບໍ່ໄດ້ຢຸດຫັ້ນນະ ແລະເພິ່ນວ່າຄົນໃດ ພະນັກງານຄົນໃດຢາກຢຸດກໍຢຸດໄດ້ເນາະ. ຕອນແລກໜິງວ່າຊິຢຸດວັນທີ 31 ກັບວັນທີ 1 ແຕ່ວ່າຄິດໄປຄິດມາ ອຸ້ຍ ບໍ່ຢຸດດີກວ່າ ດຽວໄປເຮັດງານກ່ອນ ຢຸດກໍບໍ່ໄດ້ໄປໃສຫັ້ນນະເນາະ. ເພາະວ່າປີໜ້ານ້ອງຄິນກໍເຂົ້າໂຮງຮຽນແລ້ວ ຫາເງິນກ່ອນ ຫາເງິນໃຫ້ນ້ອງຄິນເຂົ້າໂຮງຮຽນ ຊື້ເຄື່ອງເຂົ້າໂຮງຮຽນກ່ອນເນາະ. ເພາະວ່າຕອນແລກນັ້ນ ຄວາມຫວັງວ່າຊິເອົານ້ອງຄິນເຂົ້າໂຮງຮຽນນະບໍ່ມີເລີຍ ຕອນແລກນະບໍ່ມີຄວາມຫວັງເລີຍ. ເພາະວ່າຊ່ວງທີ່ນ້ອງຄິນເລີ່ມໃກ້ຈະເຂົ້າໂຮງຮຽນໄດ້ນີ້ກໍຄື ໜິງນະບໍ່ມີງານເລີຍທຸກຄົນເອີຍ ບໍ່ມີງານ ແລ້ວກະບໍ່ ຄິດວ່າ ໂອ້ຍ ວ່ານ້ອງຄິນເຂົ້າໂຮງຮຽນກໍຄືຊິໃຊ້ເງິນຫຼາຍຫັ້ນນະ ກໍເພາະວ່ານ້ອງຄິນນະ ເພິ່ນ ເອກະສານເພິ່ນບໍ່ມີຢູ່ໄທເນາະ ເພິ່ນບໍ່ໄດ້ເກີດຢູ່ໄທຫັ້ນນະ ກໍເລີຍຄິດວ່າມັນຄືຊິຍາກຫຼາຍຢ່າງຢູ່ຫັ້ນນະ. ເພາະວ່າໜິງຕ້ອງເອົາໃບເກີດເພິ່ນນະໄປແປພາສາໄທເນາະ ໄປແປເປັນໄທ ແລະຖາມໝູ່ຫຼາຍໆຄົນທີ່ເຄີຍເອົາລູກມາແລ້ວນີ້ ທີ່ວ່າເກີດຢູ່ລາວຄືກັນນະ ຖາມຫຼາຍໆຄົນກໍເວົ້າວ່າ ແປໄທນະ ເອົາໄປແປນະ ໃຊ້ເງິນຫຼາຍ ວ່າເສຍເງິນຫຼາຍເປັນ 5-6 ພັນພຸ້ນ. ປ້າ ໜິງກະຄິດຫຼາຍເຕີບເນາະ ເພາະວ່າເຮົາບໍ່ໄດ້ເຮັດງານຫັ້ນນະ ເງິນກໍບໍ່ມີພໍແດ່ໃຊ້ຈ່າຍໄປແຕ່ລະເດືອນຫັ້ນນະເນາະ. ຄິດວ່າ ໂອ້ ລູກຊາຍນີ້ຄືຊິບໍ່ໄດ້ຮຽນໜັງສືແລ້ວ ຄິດໄປຄິດມາຫັ້ນນະ ກໍເລີຍວ່າຕັດສິນໃຈ ໜິງກໍໄດ້ຕັດສິນໃຈແບບວ່າລອງຕິດຕໍ່ຫາເນາະ ຕິດຕໍ່ຫາ ຫຼືວ່າ ຄັບລູກ ຟັງແມ່ຖ່າຍຄລິບກ່ອນ ຄົ້ນຫາໃນກູເກີນ ຄັບ ບໍລິສັດທີ່ວ່າຮັບແປພາສາຫັ້ນນະເນາະ ໜິງກໍເລີຍຕິດຕໍ່ເຂົ້າໄປ ຕິດຕໍ່ເຂົ້າໄປແລ້ວ ຕາມທີ່ໝູ່ເຄີຍເວົ້າໃຫ້ຟັງວ່າແພງ ແພງແທ້ແພງວ່າ ໂທໄປຖາມໃຜກໍວ່າແພງຫັ້ນນະທຸກຄົນ ວ່າ 5-6 ພັນພຸ້ນເນາະ ແປອອກມາ. ພໍແທ້ໆແລ້ວ ເຮົາຕິດຕໍ່ໄປເອງອີ່ຫຼີຫຼໍແລ້ວຫາ ເສຍແຄ່ 600 ທຸກຄົນເອີຍ. ໂອ້ຍ ໜິງກໍຟ້າວເລີຍເນາະ ຊ່ວງນັ້ນກໍເລີ່ມແບບວ່າໄດ້ເຮັດງານແດ່ເນາະ ຄືໜິງຕັດສິນໃຈອອກໄປເຮັດງານຂ້າງນອກຫັ້ນແຫຼະ. ຕັດສິນໃຈອອກໄປເຮັດງານຂ້າງນອກ ແລ້ວກໍຄືວ່າແບບວ່າພໍມີລາຍໄດ້ເຂົ້າມາແດ່ໜ້ອຍໜຶ່ງເນາະ ແຕ່ລະເດືອນກໍໄດ້ ພໍໜິງກໍເອົາໃບເກີດເພິ່ນໄປແປພາສາໄວ້ຕັ້ງແຕ່ຫຼາຍໆເດືອນເລີຍແຫຼະທຸກຄົນເອີຍ. ບັດນີ້ກໍເລີຍແບບວ່າ ເຮົາພໍມີເງິນເດືອນແລ້ວ ຕາຍໂຕແລ້ວ ກໍເລີຍແບບວ່າ ນ້ອງຄິນກໍໄດ້ເຂົ້າໂຮງຮຽນ ໄດ້ໄປແລ່ນຫັ້ນແລ່ນນີ້ ບັດໜິງກໍໝົດເນາະ ຊ່ວງຫຼັງໆມານະ ບັດກໍໝົດ ແລ້ວກໍຊິໄປເຮັດບັດກໍຈັກຊິເອົາເງິນໃນໃສຫັ້ນນະ ກໍເລີຍແບບວ່າ ໂອ້ ຄວາມຫວັງນີ້ໜ້ອຍ ໜ້ອຍສຸດເລີຍວ່າຊິພານ້ອງຄິນກັບບ້ານ ຖ້າເກີດວ່ານ້ອງຄິນເຖິງໄວເຂົ້າໂຮງຮຽນແລ້ວບໍ່ໄດ້ຮຽນຫັ້ນນະ ໜິງກໍຄິດວ່າຊິພານ້ອງກັບບ້ານ ກໍເລີຍລອງເບິ່ງວ່າ ລອງເບິ່ງ ຕັດສິນໃຈອອກໄປຫາງານຂ້າງນອກເຮັດເນາະ ພໍ່ບ້ານເພິ່ນກໍໄດ້ເຮັດຄືກັນເນາະ ຊ່ວງທີ່ວ່າງານເຂົ້າ ງານຫຍິບຜ້າກໍຍັງຫຍິບຄືເກົ່າ ພໍ່ບ້ານກໍໄດ້ ແລ້ວກະພໍໄດ້ເອົານ້ອງຄິນໄປສົ່ງໂຮງຮຽນຫັ້ນນະ. ດຽວປີໜ້າເນາະ ຈັກໜ້ອຍອີກ ດຽວຫຼັງປີໃໝ່ກໍຊິໄປຫາຊື້ຊຸດເຂົ້າໂຮງຮຽນໃຫ້ເພິ່ນເນາະ ເຄື່ອງເຂົ້າໂຮງຮຽນ ເພິ່ນກໍຊິໄດ້ໄປເຂົ້າໂຮງຮຽນໃຫຍ່ແຫຼະ. ກະຖືວ່າຜ່ານເນາະ ການຮຽນຂອງລູກ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີທຸກຄົນ ຝາກຕິດຕາມຊ່ອງນຸ່ງໜິງແຟມິລີແດ່ເດີ ພໍຊິມີກຳລັງໃຈເຮັດຄລິບເນາະ. ລົງຄລິບສັ້ນໄປ ມີພໍ່ແມ່ພີ່ນ້ອງທຸກຄົນກະເຂົ້າມາເບິ່ງຫຼາຍຢູ່ ກະຖືວ່າໂອເຄຢູ່ເນາະ. ແລ້ວກໍຝາກຕິດຕາມໄປຍາວໆເດີທຸກຄົນເດີ. ດຽວນິງກໍຊິໄປເຮັດງານກ່ອນ ມື້ນີ້ບໍ່ຢຸດ ຕັດສິນໃຈແລ້ວບໍ່ຢຸດ ເຮັດງານຈົນຮອດປີໜ້າ ປີໜ້າຕະຫຼອດປີ ຂໍໃຫ້ດີກວ່າເກົ່າເນາະ. ເອົາ ໄປເຮັດງານກ່ອນຄ່ະ ບາຍບາຍ.